ຽມເທຄານເຮືອນຂອງນ້ອງນ້ອຍ. ກິນເຂົ້າກິນນ້ຳແລ້ວບໍ່ພໍ່ຊ່າງ? ກິນແລ້ວ. ໂດຍ ໂດຍ. ກັບໄກ່ນ້ອຍໂຕໜຶ່ງແຕ່ຄືນພຸ້ນລະ. ໄກ່ນ້ອຍບໍ່? ແມ່ນ. ໂຕ ເມືອບໍ່ເຮັດເຊັ່ນຈ້ຳແຈ່ວປາແດກ. ມາຮອດພໍດີພີ່ນ້ອງ. ໂຕ ນ້ອງນ້ອຍກັບບ່າວພັດໄຊ. ໂຕ ສະບາຍດີເນາະ ເນາະ. ໂດຍ ສະບາຍດີ. ຕື່ນສວຍບໍ່ມື້ນີ້ ຫຼືວ່າແນວໃດ? ໄປນາພຸ້ນ. ໄປນາພຸ້ນ. ນ້ອງນ້ອຍເລືອກເອົາ ນ້ອງນ້ອຍ ເຕີມພະລັງຍາມເຊົ້າ. ເອົາອະໄລ? ເອັນຈອຍ ເອັນຈອຍ ເອັນໃຈ. ບ່າວໄລເອົາບໍ່ ບ່າວໄລ? ເອົາເລີຍ ເອົາເລີຍ ຂອບໃຈຫຼາຍໆ. ໂອ້ຍ ພໍ່ເອົາຕົວໃດພໍ່? ເຕີມພະລັງ ເຮັດວຽກຕໍ່ຈັກໜ່ອຍ. ເອົາໃດເລືອກເອົາເລີຍ ຈັບເອົາເລີຍ. ໂດຍ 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 ຂອບໃຈ ຂອບໃຈ. ໄປ ໃຫ້ພໍ່ຊ່າງກັບຜູ້ຊ່ວຍເພິ່ນ ເພິ່ນກຳລັງເທຄານ. ເພິ່ນເທໃກ້ແລ້ວ ເຫຼືອແຕ່ຖ້າມັນເຊັດໂຕແລ້ວແຫ້ງເດີພີ່ນ້ອງ. ພໍ່ຊ່າງເຕີມພະລັງ ພໍ່ຊ່າງ. ໂດຍ ໂດຍ. ເອົາຕົວໃດເລືອກເອົາພໍ່. ຂອບໃຈ ຂອບໃຈ. ໂດຍ ໂດຍ. ເອົາຄາລາບາວບໍ່? ອ້າຍ ອ້າຍ ເອົາອັນໃດ? ອ້າຍຊິມ່ວງມື້ນີ້ເນາະ. ໂດຍ ໂດຍ ໂດຍ. ພໍ່ຊ່າງມາເຮັດວຽກປົກກະຕິແລ້ວ ຫຼັງຈາກທີ່ເພິ່ນຢຸດໄປມື້ວານນີ້ເນາະພີ່ນ້ອງ. ໂຕ ໂດຍ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວເດີພີ່ນ້ອງ. ໂຕ ຫຼັງຈາກທີ່ພໍ່ຊ່າງເພິ່ນຢຸດວຽກໄປມື້ວານນີ້ເນາະ ເພິ່ນກໍກັບມາເຮັດວຽກປົກກະຕິແລ້ວມື້ນີ້. ໂຕ ທາງນ້ອງນ້ອຍກໍຍັງບໍ່ມາຊ້ຳ ຈັກເພິ່ນຢູ່ໃສດຽວນີ້ ຢ້ານເພິ່ນຢູ່ນາບໍ່ຈັກເລີຍ. ໃຜເດ້ເນາະ. ໂອ້ ຕີໄຟ ຕີຕາຫຼຽວມາແຕ່ໄກເລີຍ. ຢຽບຕີນ ຫຼໍ່ມາກເລີຍ. ໂອ້ໂຫ ຖອດແວ່ນ ຖອດແວ່ນໜ່ອຍຊິ. ໂອ້ ໂຕ ໂອ້ ເຫັນແຕ່ຕາກໍຍັງຫຼໍ່ເລີຍເນາະ. ເອົາ ເອົາ ໂດຍ ໂດຍ. ຫາກໍມາບໍ່ອ້າຍ? ນີ້ ເຮົາມາຮອດກ່ອນມື້ນີ້ເນາະ ຊະນະເຮົາ. ຊິຮອດບໍ່? ຫາກໍຊິຮອດ ກີ້ນີ້ເລີຍ. ໂດຍ. ຊິມາຮອດ. ນ້ຳຫຍັງນະ? ໂອ້ ນ້ຳໄມ້. ໂອ້ ໂດຍ ໝາກໄມ້ໂຕແມ່ນ້ອງນ້ອຍຂຸດໃຫ້ມື້ວານນະບໍ່ອ້າຍ? ຕົ້ມເລີຍ ກິນກັນ. ຫາກໍລອງກິນມື້ນີ້ແມ່ນບໍ່? ກິນແຕ່ມື້ຄືນ. ເປັນຈັ່ງໃດ ໄຄຢູ່ບໍ່? ຍັງບໍ່ຮູ້. ຍັງໄງຄືເກົ່າບໍ່? ບໍ່ຮູ້ເດ້ ຢູ່ ໄຄຄືເກົ່າຢູ່ ແຕ່ວ່າກໍຜ່ອນແດ່ໜ້ອຍເດີ. ໂດຍ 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 ເຊົາໄວໆເດີອ້າຍ. ໂດຍ. ເບິ່ງທາງນີ້ກໍເຮັດແຕ່ໄມ້ຄານທາງນີ້ເນາະ. ມື້ນັ້ນກໍເຮັດໄມ້ຄານ ມື້ນີ້ກໍເຮັດໄມ້ຄານອີກຮອບ ມື້ນີ້ກໍ ຄືເຮັດຫຼາຍແທ້ບໍ? ຈັ່ງວ່າຈັກອອກມາແລ້ວບໍ່? ມາແລ້ວບໍ່? ໂທຫາຫວ່າງຕອນເຮົາຊິເຂົ້າມາຫາ ຍັງວ່າຢູ່ນາຢູ່ຫວາ. ບອກໃຫ້ອອກມາ ຍັງບໍ່ທັນອອກມາບໍ່? ຢ້ານເພິ່ນຄາອາບນ້ຳບໍ່? ຢ້ານເພິ່ນຄາອາບນ້ຳບໍ່ຈັກ. ນີ້ ສະບາຍດີເດີ. ໂອ້ຍ ສະບາຍດີ. ມື້ນີ້ກໍມາຮອດພີ້ກໍເຊົ້າຢູ່ເນາະ 10 ໂມງ. 10 ໂມງ ເກືອບ 11 ໂມງ. 10 ໂມງ ເພາະວ່າເຊົ້ານີ້ກໍຕື່ນແຕ່ 6 ໂມງພຸ້ນລະ ແຕ່ຊິມາເຊົ້າກໍຊ່ວງຄືເກົ່າ ແຕ່ລະມື້ກໍ 9 ໂມງ 10 ໂມງ ເພື່ອເດີນທາງມາເດ້. ມີແຕ່ເຮົາລຸກຕັ້ງແຕ່ 5 ໂມງພຸ້ນແຫຼະ ຈຶ່ງມາ. ຄືເກົ່າໄດ໋ ເພື່ອເຮົາເຮັດນັ້ນນີ້ ກໍຄືເກົ່າ. ໂດຍ. ປະເຊີນໜ້າອັນນີ້ ໂທຕິດ. ສັນຍານໄດ້ຢູ່ບໍ່? ໂທບໍ່ໄດ້. ໄມ່ມີສັນຍານຕອບຮັບ. ມາແລ້ວ ອອກມາແລ້ວ. ບໍ່ ຄັນວ່າຍັງບໍ່ທັນນັ້ນແຫຼະ ຊິເຂົ້າໄປຮັບນ້ອງເພິ່ນນະ ພີ່ນ້ອງ. ໂດຍ. ດ້ເສີບໄວ້ເລີຍ. ມົດກັດບໍ່? ເບິ່ງເຊັບໄວ້ຊະໄປເລີຍ. ນີ້ບໍ່ ວັນທີ 18 ຕົວນີ້ບໍ່ ວ່າ 35 ນີ້ບໍ່? ລອງໂທເບິ່ງ. ໂທມົ້ວ ຮະ? ໂທມົ້ວໂລດບໍ່? ສຸ່ມເລີຍ. ອາຕິ ເມທານທີ 10 ຈັກໄປເບີນ້ອງນ້ອຍໜຶ່ງເນາະ ບໍ່ຈື່ ລືມເຊບໄວ້. ເຈັດ ໂອ້ ທາງບໍ່ຊ່າງເພິ່ນເລີ່ມຊິເທເດ້ ຜູ້ຊາຍມາໃຊ່ ຈັງຫວະ ລອງໄປຖາມເພິ່ນເບິ່ງ. ໂດຍ. ແວະໄປເບິ່ງເຮືອນທາງຊານເພິ່ນເລີ່ມ. ໂດຍ ໂດຍ ໂດຍ. ເຮັດຖ້າແລ້ວບໍ່? ເນ່ຍ ຊາຍເພິ່ນເອົາມາໃສ່ ລອງໄປຖາມເພິ່ນເບິ່ງ ເພິ່ນກຳລັງເທຄານ. ໂດຍ ເພິ່ນໄປຫາທາງພໍ່ຊ່າງກັນເດີ. ໂດຍ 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 ໂດຍ. ອຶບ ອຶບ ອ້າຍ ພໍ່ຊ່າງ ເປັນຈັ່ງໃດເນາະ? ສະບາຍດີພໍ່ຊ່າງ. ສະບາຍດີ. ໂດຍ ມື້ວານນີ້ໄປໃສມື້ວານນີ້? ໂອ້ ເມືອບ້ານແລ້ວ. ເມືອບ້ານບໍ່? ແມ່ນ. ນຶກວ່າເວົ້າຫຍອກເດ້ລະວ່າເມືອອີ່ຫຼີເນາະມື້ນະ. ເທຄານບໍ່ພໍ່ຊ່າງ? ແມ່ນ ເທຄານ. ໂດຍ ໂດຍ. ລົດຊາຍຍັງບໍ່ໄດ້ມາສົ່ງບໍ່ພໍ່ຊ່າງ? ບໍ່ເຫັນ. ລືມໃສ່ໝວກແລ້ວ. ຮັລໂຫຼ ໄດ້ລອງໜ້ອຍ. ສັນຍານບໍ່ໄດ້ຊ້ຳມັນ. ຮັລໂຫຼ ຮອດໃສແລ້ວ? ຮອດທົ່ງນາຫຼາຍ. ມັນກະຫຼາຍຈຸດຢູ່ເດ້ ທົ່ງນາຫຼາຍນະ. ເອົາ ດຽວອ້າຍຊິໄປຮັບ ໂຕຍ່າງມາທາງ ຮອດທົ່ງນາບໍ່? ນາຫຼາຍ ດຽວອ້າຍຊິໄປຮັບ ຮອດທົ່ງນາແລ້ວບໍ່? ຍ່າງມາ ຍ່າງມາໂລດ ດຽວຊິໄປຮັບ. ໂອເຄ ໂອເຄ ຖ່າຍບໍ່ຊ່າງ ຖ່າຍເດີ ດຽວໄປຮັບນ້ອງນ້ອຍເດີ. ໂດຍ. ໂທລະສັບໃຜເດ້ນະ? ໄດ້ຍິນສຽງໂທລະສັບນະ ມີຄົນໂທມາບໍ່? ຮະ? ຄືວ່າໄດ້ຍິນສຽງໂທລະສັບຫວາ? ກຽມເທຄານເຮືອນຂອງນ້ອງນ້ອຍ. ກິນເຂົ້າກິນນ້ຳແລ້ວບໍ່ພໍ່ຊ່າງ? ກິນແລ້ວ. ໂດຍ ໂດຍ. ກັບໄກ່ນ້ອຍໂຕໜຶ່ງແຕ່ຄືນພຸ້ນລະ. ໄກ່ນ້ອຍບໍ່? ແມ່ນ. ໂຕ ເມຍເມືອບໍ່ເຮັດເຊັ່ນຈ້ຳແຈ່ວປາແດກ. ເລີ່ມເຮັດຈັກໂມງພໍ່ຊ່າງໂຕນີ້? ມື້ນີ້? ໂດຍ. ໂອ້ ມາຮອດ 8 ໂມງປາຍແລ້ວ. ມື້ນີ້ມີແດດແດ່ເນາະ ມື້ນີ້ເນາະ. ມີຢູ່ ລົມ ຮ້ອນໆແດ່ໜ້ອຍ. ໂດຍ. ຕ່ຳບໍ່ສູງເນາະ ພໍດີເນາະ. ພໍດີ. ໂອ້ ຄັນເຮັດສູງຫຼາຍກະຄືເວົ້າຫັ້ນແຫຼະ. ໂດຍ. ມັນກະ ເຮົາເທດິນ ຫາດິນມາຖົມຍາກອີກ. ແມ່ນ. ແຂງແຮງແດ່. ໂດຍ. ເພາະວ່າເປັນດິນຖົມໃໝ່. ດິນຖົມໃໝ່ອີກເນາະ ທາງລຸ່ມພື້ນກະ ເຮົາຊິເອົາດິນຢອງສູງຫຼາຍ ຢ້ານມັນດິນຫາ. ໂດຍ ໂດຍ. ນີ້ກະເຮັດຄານເພື່ອເທລົງລຸ່ມກະ ໂອ້ ມັນໄຫຼຕາມບລັອກເລີຍ ຄິດວ່າ. ໂດຍ. ນີ້ເຫັນມັນໄຫຼອອກມາເລີຍ. ລົງ. ໂດຍ. ຫ້ອງນ້ຳພໍ່ຊ່າງຮອດຂັ້ນຕອນໃດແລ້ວ? ມື້ວານນີ້ນ້ອງພັດໄຊໄປແວ່. ໂອ້ ກຳລັງແລ້ວ ເລີ່ມແລ້ວ ກໍ່ແລ້ວແລ້ວ. ໃກ້ແລ້ວເດ້ເນາະ. ແມ່ນ ມື້ແລງຊິເອົາລະດັບມາຈັບໂຄວິດ. ໂດຍ ໂດຍ ໂດຍ. ໃສ່ຜ້າແລ້ວກໍມຸງແລ້ວ. ໂດຍ ໃກ້ ບານຢູ່ແລ້ວກໍພ້ອມໃຊ້ງານແລ້ວ. ໃກ້ແລ້ວ ໃກ້ໄດ້ແວ່ແລ້ວ. ໂອ້ ເປັນຫວ່າງຫຼາຍ. ແມ່ນ. ຄຸມເລີຍ. ເປັນຫວ່າງມັນລົງຫັ້ນເດ້. ໂດຍ. ມັນເປັນແຜ່ນ. ໂດຍ. ຄານມັນຈັ່ງຄວາມ ແຂງແກ່ງມັນຫຼາຍ. ໂດຍ ໂດຍ. ພໍເນາະ. ປູນຍັງເຫຼືອຈັກສອບພໍ່ຊ່າງ? ຍັງຫ້າຫົກສອບບໍ່? ຫ້າສອບນີ້. ພໍຢູ່ຕິເນາະພໍ່ຊ່າງ ເທຄານນີ້ກະ. ເດ້ ໜ້າຈະພໍກໍ່ເດ້. ຍັງເຫຼືອກໍ່ເນາະ. ໂດຍ ໂດຍ ໂດຍ. ຄ່ອຍໄປເທື່ອລະຂັ້ນຕອນ. ແມ່ນໆ ບໍ່ເປັນຫຍັງ ເລື້ອຍ ໆ. ມາກັບຜູ້ຊ່ວຍຄືເກົ່າແມ່ນ. ຜູ້ຊ່ວຍກໍເມືອນຳມື້ວານນີ້. ເມືອລະ ເພິ່ນວ່າເມືອມັດຄານ ເມືອ ເມືອມັດຄານແລ້ວ. ໂດຍ. ໄປທາງເມືອແລ່ນເອົາປູນແດ່ ໄປເອົາປູນນຳໝູ່ແດ່. ໂດຍ. ຢືມເອົາ ພໍໄດ້ເຮັດໄປ. ໂດຍ ໂດຍ ໂດຍ. ນ້ຳຈັກໜ້ອຍ ໂອເຄ. ຄ່ອຍໆເຕີມນ້ຳເທື່ອລະເລັກເທື່ອລະໜ້ອຍໃສ່. ຊິພໍ ຕົວນ້ອຍໆເຮັດເຄື່ອງເນາະ. ໂດຍ. ອະໄລວະ ມີຊິເຫຼືອແລ້ວເວີຍ ບໍ່ ມີຊິເຫຼືອ ບໍ່ ມາເລີຍ. ໂອ້ ຂ້ອຍກໍເບິ່ງຄລິບເຈົ້າຢູ່ນະ ຄືນນີ້ກໍດີ ເບິ່ງອັນນັ້ນຢູ່. ເບິ່ງອັນໃດ? ເບິ່ງອັນນັ້ນເຈົ້າຢູ່ວ່າ ເບິ່ງ ໂອ້ ເຈົ້າລົງຢູທູບນະ. ໂດຍ ໂດຍ ຝາກໄປຕິດຕາມຊ່ອງເຮົາແດ່ເດີພໍ່ຊ່າງ. ຍັງບໍ່ໄດ້ກົດໃຫ້. ຝາກຕິດຕາມນ້ອງໃໝ່ແດ່ ຮຽນຜິດຮຽນຖືກ. ນະ ໄປທີ່ບ້ານລະ. ໂດຍ ນີ້ກະ ນ້ອງເບວກໍຍັງເວົ້າບໍ່ເກັ່ງປານໃດ ນີ້ກະຄ່ອຍໆປູໆປາໆ ເທື່ອລະເລັກເທື່ອລະໜ້ອຍເດີພີ່ນ້ອງເດີ. FC ຜູ້ໜຶ່ງຍັງວ່າ ວ່າພໍ່ຊ່າງ ຕ້ອງການໄປເມືອນີ້ ພາໄປເຮືອນບ້ານນ້ອງນ້ອຍແດ່ເດີວ່າ. ໄປລະ ຂ້ອຍວ່າ ຄັນເຈົ້າມາຫາຂ້ອຍນີ້. ໂດຍ. ວ່າກໍຢາກເຫັນນ້ອງນ້ອຍ. ໂດຍ ໂດຍ. ເພິ່ນໄດ້ຮູ້ ເຂົາວ່າຊິພາເມືອຢູ່. ສົງການແປັບດຽວກໍຊິຮອດປີໃໝ່ແລ້ວເດ້ເນາະ. ແມ່ນ ປີໃໝ່ນີ້ແຫຼະ. ຄືວ່າໄວແທ້ໆປີນີ້. ປີໃໝ່ສາກົນເນາະ. ໂດຍ. ແລ້ວແຕ່ສົງການ ການໜ້າຈະໄວຢູ່. ແລ້ວໄປສ້າງກະຍ່າງເຂົ້າມາກະຢອກ ມັນກະ 50 ກະຕາຍຕໍ່ອີກລະ. ໂດຍ. ລູກໜຶ່ງເດີ. ໃຫ້ມັນແຫ້ງແລ້ວຮຽບຮ້ອຍກ່ອນບໍ່ ພໍ່ຊ່າງ ຈຶ່ງໄປເຮັດໂຕໃໝ່ຕໍ່? ເອີ ໃຫ້ມັນແຫ້ງ ກະລໍຖ້າແລ້ວ ກໍ່ໂຕນີ້ຕໍ່. ໂດຍ ໂດຍ. ເອົາກະ ໂອເຄ ໃຫ້ມັນແລ້ວເບິດພຸ້ນແຫຼະ. ໜ້າເຊື່ອເລີຍ ຍາມນີ້ມັນຍັງໜາວ ຍັງລົມ ລົມເຢັນໆ. ຄ່ະ ຕັ້ງແຕ່ຝົນຕົກມື້ໜາໜາວມາຮອດມື້ນີ້. ເດືອນ 3 ຍັງລົມເລີຍ. ເດືອນ 3 ເດືອນ 4 ມັນເປັນເດືອນ 3 ຕະກີ້ ມັນເປັນເດືອນ 2. ໂດຍ. ເດືອນລົງ. ເຈົ້າອອກມາແຕ່ບ້ານຈັກໂມງເຈົ້າ? ໂອ້ ເຮົາຕື່ນກະ 7 ໂມງ 8 ໂມງ ໄປຕະຫຼາດອີກປະມານ 8 ໂມງ ມານີ້ 9 ໂມງ ອອກມາ 9 ໂມງ ຮອດນີ້ພໍດີ 10 ໂມງ. ຂ້ອຍອອກມາ 8 ໂມງຕົງ ມາຮອດພີ້ 8 ໂມງ ເຂົ້າ 30 ນາທີນີ້ແຫຼະ. ວ່າຊິພາກັນອອກມາແຕ່ເຊົ້າ ພັດຄາເຮັດຫັ້ນເຮັດນີ້ ແລ້ວກະສວຍເລີຍ ອອກມາກະ. ໂອ້ ບໍ່ຊ່າງລຸກແຕ່ 3 4 ໂມງ ມັນຍັງພໍແຮງ. ເຮົາກໍຢາກລຸກໄດ້ຢູ່ 3 4 ໂມງ ພັດມັນຍັງຢາກນອນຢູ່ຕອນນັ້ນຫະ. ມັນນອນບໍ່ໄດ້ເດ້ ເຄີຍລຸກເດ້. ຕົກນ້ຳ ກໍຊອກເຮັດແພັກ ເຮັດຫັ້ນເຮັດນີ້ໄປ ຄືວ່າຊ່ວຍໄປ. ອັນດຽວກັບແມ່ເຖົ້າເຮົາເລີຍ ແບບເພິ່ນເຄີຍຕື່ນແຕ່ເຊົ້າ ເພິ່ນກໍເຮັດຫັ້ນເຮັດນີ້ແຕ່ເຊົ້າໆ. ແຕ່ຫົວແລງນອນແຕ່ແລງໄດ໋. ແມ່ນ ແບບນັ້ນເລີຍ. ຄັນວ່າເພິ່ນເປີດໂທລະສັບໃສ່ຫູກໍບໍ່ໄດ້ ຕ້ອງກ່ອນບ່ອນໃໝ່. ໂດຍ. ຄັນຜູ້ເມື່ອມາແລ້ວກໍນອນມາແລ້ວກໍເບິ່ງກິດຈະກຳແຫຼະ ເບິ່ງແບບຢູທູບເຈົ້າຖ່າຍຜູ້ນັ້ນຜູ້ນີ້ລາຍການ ແລ້ວກໍຊ່ວຍໄປແດ່ ເຮັດວຽກໄປນຳ. ໂດຍ ໂດຍ. ແລ້ວກໍເຂົາເບິ່ງໂລດ ຮອດໃສແລ້ວເດ້ເນາະ ນ້ອງນ້ອຍນີ້. ວ່າລະ ນ້ອງນ້ອຍ ຢ້ານເພິ່ນຈະຕື່ນກ່ອນ. ບ່າວປັດໄຊອອກໄປຮັບເພິ່ນຢູ່ ເພິ່ນວ່າຮອດທົ່ງນາໃຫຍ່ ຈັກທົ່ງນາໃຫຍ່ກໍຫຼາຍທົ່ງຢູ່. ໂອ້ ບໍ່ຈັກ ຈັກຈຸດໃດ. ແມ່ນ ໃນນຳທົ່ງນານີ້ ຢູ່ຫັ້ນເດີ ເຂົ້າມາຢູ່ທາງນັ້ນທາງນີ້ ບໍ່ຄອກກັນ ຄ່ອຍຊົນກັນແຫຼະ ລືມຢູ່. ໄດ້ເດ້ເນາະ ໂອ້ ຄົນເຂົາມາຂາຍຂະໜົມ ກ້ອຍບາດດຽວເລີຍບໍ່ໄດ້ບໍ່ ພໍ່ຊ່າງ ຕ້ອງກ້ອຍເທື່ອລະໜ້ອຍບໍ່ ຫຼືວ່າແນວໃດ? ກໍໄດ້. ມັນຕ້ອງເຮັດແບບນີ້ ເຮັດແບບນີ້ ອີງຕາມ. ໂດຍ ໂດຍ ໂດຍ. ຄັບ. ຂາຍຫຍັງເດ້ນະ? ປຸ້ນ ຂະໜົມ ເຂົ້າຕົ້ມ ເຂົ້າປາດບໍ່ເນາະ? ເບິ່ງເດີພີ່ນ້ອງ ໄປຊື້ຊອຍເພິ່ນຈັກເລັກນ້ອຍ. ຂາຍຫຍັງແມ່? ຂາຍຫຍັງແມ່? ມີຫຍັງແດ່ນີ້? ຂະໜົມບໍ່? ຕົ້ມຜັກ ໄຂ່. ປຸ້ນບໍ່? ຂະໜົມເທົ່າໃດແມ່? 10 ພັນ. 10 ພັນບໍ່? ເອົາຖົງໜຶ່ງເດີ. ມີບໍ່? ຂາຍກັບລາຄາດຽວ ມີບໍ່? ມີກໍເວົ້າ ມີກໍຢາກ ມັນເປັນຖົງ ໂອ້ຍ ລະວັງເດີ ໂຈນຂີ້ເມົາເດີ. ເຂົ້າປຸ້ນ ຂະໜົມ. ຊື້ຂະໜົມຊ່ອຍເພິ່ນ. ຂະໜົມຫຍັງກໍ ມັນທອດບໍ່ແມ່? ທອດມັນບໍ່? ເອົາເງິນໃຫ້ເພິ່ນ ໃຊ່ ໄປກິນຂອງເພິ່ນວ່າ. ເອົາມານຳແມ່. ຖາມຫາພໍ່ໜ່ອຍ ເຮັດໄມ້ຄານໄດ້ຈັກອັນແລ້ວພໍ່ ໄມ້ຄານນີ້ຫຶ? ໄດ້ອັນໜຶ່ງ. ໂຕກວ່າຊິໄດ້ອັນໜຶ່ງບໍ່ແມ່ນງ່າຍເນາະພໍ່ເນາະ. ເຈົ້າ ເຈົ້າ. ໂຕ ພໍໄດ້ຫາບນ້ຳຫາບເຂົ້າແຕ່ລະມື້ແຫຼະ ໄມ້ຄານກໍພໍໄດ້ເບົາແຮງໄປແດ່ ໄມ້ຄານກໍ ບໍ່ມີແລ້ວ ຢູ່ມັນບໍ່ໄດ້. ໂຕ ເຮັດເອົາໄວ້ໃຊ້ຢູ່ນີ້ບໍ່ພໍ່? ເອົາໄວ້ໃຊ້. ໂຕເກົ່າລະເອົາໄວ້ໃຊ້ຢູ່ເຮືອນເນາະ ໂຕເກົ່າກະ. ໂຕ ໃຊ້ຢູ່ນີ້. ໂດຍ ໂດຍ ນອນຢູ່ນີ້ບໍ່ພໍ່ ມື້ຄືນນີ້? ເຈົ້າ. ນອນຜູ້ດຽວບໍ່ຢ້ານບໍ່? ຢ້ານນີ້ ມີແຕ່ຄົນແລ່ນນຳທາງເດ້. ກໍເປັນຕາຢ້ານຢູ່ແຫຼະເນາະພໍ່ເນາະ ບໍ່ມີຟອກບໍ່ມີໄຟ ເຮັດມືດໆຢູ່. ຖ້າພັດບໍ່ນອນເຝົ້າກໍຢ້ານເຄື່ອງເສຍ. ແມ່ນ. ປູນອີ່ຫຍັງກໍມີ ເຫຼັກອີ່ຫຍັງກໍມີນີ້ ຖ້າເຮົາບໍ່ຢູ່ນີ້ ໂອ້ຍ ແປັບດຽວເຂົາເອົາໄປແລ້ວ. ໂອ້ຍ ບໍ່ພໍແຮງເຂົາ. ເວົ້າບໍ່ໄດ້ເດ້ພໍ່ເອີຍ. ຖ້າເຂົາຢາກໄດ້ ເຊື່ອໃຈຄົນມັນຈົນແທ້ໂຕ. ໂດຍ. ແມ່ເດ້ສະເພາະ ແມ່ກໍຢູ່ນາບໍ່? ໂຕ ຍັງຖ້ານ້ອງນ້ອຍຢູ່ເດີພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຮອດໃສແລ້ວນະ. ດຽວຈະຂໍໂຈະກ້ອງໄວ້ກ່ອນເດີ ແປັບໜຶ່ງ. ເດ້ ມາຮອດພໍດີພີ່ນ້ອງ. ໂຕ ນ້ອງນ້ອຍກັບບ່າວພັດໄຊ. ໂຕ ສະບາຍດີເນາະ ເນາະ. ໂດຍ ສະບາຍດີ. ຕື່ນສວຍບໍ່ມື້ນີ້ ຫຼືວ່າແນວໃດ? ໄປນາພຸ້ນ. ໄປນາພຸ້ນ. ນາຜູ້ໃດເນາະ ນາຜູ້ຫະ? ບໍ່ນາໃດເພິ່ນ. ມາຮອດປອດໄພນ້ອງນ້ອຍ. ນານີ້ນານັດເດ້. ນານ້ອຍ ນາໃຫຍ່ນີ້ ນາລຸກ ນາໂນນ. ນາໂນນນຳບໍ່? ນາໂນນມີບໍ່? ນາໂນນ ມີ ນາໂນນ. ນານ້ອຍ ນາໃຫຍ່ກໍມີ. ເຈົ້າໄປຮັບເພິ່ນຢູ່ໝ່ອງໃດນະ? ໂອ້ຍ ສ່ຳວ່າຢູ່ຖຽງເລີຍແຫຼະ. ຍ່າງມາ ຍ່າງມາ ໄປບໍ່ເຫັນຈັກເທື່ອວ່າ ບ່ອນໄຮ່ນາຫຼາຍໆ ແທ້ຫາກະຍ່າງມາແຕ່ຖຽງ. ໂອ້ຍ ນ້ອງນ້ອຍເອີຍເນາະ. ເອົ້າ ໂທລະສັບຕົວະກັນໄດ້ເດ້ ໂທລະສັບ. ເອົາແມ່ ເຮົາໄປນະ ໄປນະ ໄປແກ່ງົວ. ຫຶ? ໄປແກ່ງົວ. ງົວຕາຍບໍ່? ງົວແມ່ເຖົ້າ ຕົກໂສກ. ຕົກໂສກແລ້ວ ໄດ້ກິນຊີ້ນງົວແລ້ວ. ຕົກໂສກນີ້ໝາຍຄວາມວ່າແບບໃດ? ເອົາ ມັນຕົກລົງໂສກ ມັນຕົກລົງ. ງົວຕາຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ແມ່ນ ອັນນີ້ເຂົາມີຂາຍບໍ່? ຮະ? ຈັກ ເຂົາກໍຍັງຢາກປ່ຽນຢູ່. ປ່ຽນຢູ່. ແວ່ນໝວກກັນນັອກບໍ່? ຮະ? ແວ່ນໝວກກັນນັອກບໍ່? ແມ່ນ. ໂອ້. ໜ້າຈະມີເນາະ. ຈັ່ງວ່າເດ້ ເຮົາກໍບໍ່ໝັ້ນໃຈ. ໂອ້ ເອົາຮອດໜ້າບໍ່? ເປັນຈັ່ງໃດໜ້າ ເຊົາແສບແລ້ວບໍ່? ເຊົາຢູ່ ແຕ່ວ່າມັນເລີ່ມເປັນຝ້າເລີຍ. ເລີ່ມເປັນຝ້າ. ນະ ບອກແລ້ວ. ຝ້າ ຍິ່ງວ່າຕົວເອງແພ້ຄຣີມ. ໃຊ້ຫັນໜ້າໃຫ້ເບິ່ງດູ. ມັນແດງ ແສບ ມັນຫຼອກນະ. ຂ້ອຍຊື້ ເຫັນແມ່ປ້າລາວມາຂາຍ ກໍເລີຍຊື້ຊ່ອຍເພິ່ນ. ເຈົ້າກົ້ນ. ໂອ້ຍ ເວົ້າໃສ່ອ້າຍເພິ່ນ. ເວົ້າໄດ້ນັ້ນແຫຼະ. ໂອ້ຍ ລາວກໍຈົກເບິດແລ້ວເນາະ. ຈົກເບິດແລ້ວ. ກັນ ອອກມາຕົວບໍ່ຈົກ. ລາວໄປຂາຍຢູ່ຕະຫຼາດ ຈົກກົ້ນ ລາວກໍກົ້ນໆໆ ລາວກໍມາຢູ່ຂະໜົມ. ລາວໄປຂາຍຕະຫຼາດກໍຈົກກົ້ນຄືກັນ. ຈົກກໍຈົກກວ່າ ກົ້ນຄືຜີນີ້ກະ. ໄປຈ່າຍຊະ. ໄປເລີຍ ໄປແລ້ວບໍ່? ກົ້ນຄືຜີນີ້ກະຈົກແລ້ວ. ໄປໂລດ. ພໍ່ຊ່າງເພິ່ນມັກກິນຫຍັງ? ບໍ່ ນ້ອງນ້ອຍນຳເອົາໄລ່ລະຊິ. ບໍ່ໃສ່ຖົງຈົກດີເນາະ. ບໍ່ ລົດລະໃຫຍ່ຢູ່. ນ້ອງນ້ອຍເລືອກເອົາ ນ້ອງນ້ອຍ ເຕີມພະລັງຍາມເຊົ້າ. ເອົາອະໄລ? ເອັນຈອຍ ເອັນຈອຍ ເອັນໃຈ. ບ່າວໄລເອົາບໍ່ ບ່າວໄລ? ເອົາເລີຍ ເອົາເລີຍ ຂອບໃຈຫຼາຍໆ. ໂອ້ຍ ພໍ່ເອົາຕົວໃດພໍ່? ເຕີມພະລັງ ເຮັດວຽກຕໍ່ຈັກໜ່ອຍ. ເອົາອັນໃດເລືອກເອົາເລີຍ. ເອົາໂລດ. ຈັບເອົາເລີຍ. ໂດຍ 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 ຂອບໃຈ ຂອບໃຈ. ໃຫ້ພໍ່ຊ່າງກັບຜູ້ຊ່ວຍເພິ່ນ ເພິ່ນກຳລັງເທຄານ. ເພິ່ນເທໃກ້ແລ້ວ ເຫຼືອແຕ່ຖ້າມັນເຊັດໂຕແລ້ວແຫ້ງເດີພີ່ນ້ອງ. ພໍ່ຊ່າງເຕີມພະລັງ ພໍ່ຊ່າງ. ໂດຍ ໂດຍ. ເອົາຕົວໃດເລືອກເອົາພໍ່. ເອົາ ຂອບໃຈ ຂອບໃຈ. ໂດຍ ໂດຍ. ເອົາຄາລາບາວ. ອ້າຍ ອ້າຍ ເອົາອັນໃດ? ອ້າຍຊິບວກມື້ນີ້ເນາະ. ໂດຍ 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 ສູ້ໆ ໄດ້ເດີ. ສີແດງມັນຈະມາສ້າງນະວ່າສີນະ. ແລ້ວຮຽບຮ້ອຍເນາະ. ໂດຍ ເທຄານ. ຈັກມື້ແຫ້ງພໍ່ຊ່າງ ຕອນນີ້? ໃຊ້ເວລາມື້ໜຶ່ງ ວ່າງ່າຍໆ ກະ ເຮັດມື້ ເຖິງມື້ບໍ່? ມື້ໜຶ່ງ ໄລ່ໃສ່ 24 ຊົ່ວໂມງ. ໂດຍ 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 ໂດຍ. ຈັ່ງວ່າກັນເນາະ ສາວເບວກໍຈະໄດ້ປິດຄລິບ ຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີ. ສຳລັບຄລິບນີ້ສະບາຍດີ ສະບາຍດີ.